ເຄ ອັນນີ້ເປັນພາບບັນຍາກາດ ພະນັກງານທີ່ແກັກກ້ວຍເດີພີ່ນ້ອງເດີ. ຄ່ອຍໆເບິ່ງໄປນຳກັນ. ອັນນີ້ຄືເພິ່ນແກັກກ້ວຍ 22 ພີ່ນ້ອງ 22 ແມ່ນບໍ່? ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ນີ້ພະນັກງານເພິ່ນແກັກກ້ວຍ ໄປແກັກ ຄ່ອຍເກັບພາບໃຫ້ພີ່ໃຫ້ນ້ອງເບິ່ງຕອນເວລາເພິ່ນເຮັດວຽກ. ອັນນີ້ຄືຊ່ວງບັນຍາກາດເຮັດໂອທີພີ່ນ້ອງ ເຮັດໂອທີ ແລ້ວກະຊ່ວງພະນັກງານຈຳນວນໜຶ່ງເພິ່ນກະເລີ່ມກັບບ້ານ ແຕ່ວ່າຈຳນວນໜຶ່ງກະເພິ່ນກະຍັງເຮັດວຽກຕໍ່ຢູ່ໜ້ອຍໜຶ່ງເດີພີ່ນ້ອງເດີ. ເບິ່ງພະນັກງານເພິ່ນເຮັດ ອັນນັ້ນພະນັກງານແພັກແກັກຜູ້ສາວເດີພີ່ນ້ອງ. ໄປກ່ອນເບິ່ງນຳກັນເດີຜູ້ສາວ ແຕ່ວ່າເບິ່ງບໍ່ແຈ້ງໄວດອກ ບັນຍາກາດກາງຄືນພີ່ນ້ອງ ແຕ່ວ່າກໍເບິ່ງຂັ້ນຕອນໃນການເພິ່ນເຮັດວຽກເດີພີ່ນ້ອງເດີ. ຄ່ອຍເກັບພາບ ເພິ່ນເຮັດສຳເລັດໜ້າທີ່ແລ້ວພີ່ນ້ອງ. ດຽວຍັງຝາ ເອົາຝາໃສ່ໄມ້ເພິ່ນບັດນີ້ ຝາແກັດເດີ. ໃຫ້ເພິ່ນໄປຫາເອງລະ ຝາດຽວ ຂ້າພະເຈົ້າກໍເກັບພາບ ເພິ່ນຍັງເອົາຝາເດີພີ່ນ້ອງເດີ ເອົາຝາແກັດມາໜຶ້ງໃສ່. ອັນນີ້ຄືກ້ວຍ 22 ພີ່ນ້ອງ ກ້ວຍ 22 ອັນພາສາພື້ນບ້ານເຮົາວ່າກ້ວຍຍີ່ປຸ່ນນີ້ນະພີ່ນ້ອງ. ກ້ວຍຍີ່ປຸ່ນກໍຊິແມ່ນສົ່ງອອກໄປປະເທດຍີ່ປຸ່ນນັ້ນແຫຼະເດີພີ່ນ້ອງເດີ. ອັນນີ້ເພິ່ນກຳລັງເຮັດສຳເລັດໜ້າທີ່. ອັນນີ້ຄືປະຈຳກາ ອັນນີ້ກາກ້ວຍ 22 ເອົາມືອອກແດ່ຈັກໜ່ອຍ. ອັນນີ້ຄືກ້ວຍ 22 ພີ່ນ້ອງ ນີ້ 22. ໂອເຄ ແລ້ວແລ້ວ. ໂອ້ ຂອບໃຈ ຂອບໃຈ.